ສະບາຍດີເດີນ້ອງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ເພິ່ນເກັບມັນພີ່ນ້ອງ ກໍບໍ່ຫຼາຍ ສາມຄົນພີ່ນ້ອງ ເພິ່ນມາ. ໄດ້ເມື່ອຍບໍ່? ເພິ່ນມາຮັບຈ້າງພີ່ນ້ອງ. ນີ້ກິນ ຊື້ນ້ຳຫວານມາໃຫ້ກິນ. ເປີດພາບມາ ວັນນີ້ຢູ່ບ້ານກະປືພີ່ນ້ອງ ວ່າຊິໄປຫາທາງນ້ອງບຸດສະບາ ແຕ່ວ່ານ້ອງທອງໄຊແຊັດໄປຫາແລ້ວກໍວ່າ ນ້ອງເພິ່ນໄປຫຼົກມັນພີ່ນ້ອງ ກໍເລີຍວ່າສາຍແຊັດຖາມທາງວ່າໄປທາງໃດທາງໃດ ກໍເລີຍວ່າຊິເຂົ້າໄປຫານ້ອງເພິ່ນເລີຍພີ່ນ້ອງ. ອັນນີ້ກໍຊິເປັນທາງເນາະ ທາງເຂົ້າໄປເຮືອນນ້ອງບຸດສະບາ ຂຶ້ນໄປກໍຈະເປັນເມືອງທ່າແຕງ ລົງໄປກໍເປັນທາງບ້ານບ່າວຊາຍ. ໂອເຄພີ່ນ້ອງ ດຽວບ່າວຊາຍຊິຊື້ອັນນັ້ນ ນ້ຳຫວານພີ່ນ້ອງ ໄປໃຫ້ທາງນ້ອງເພິ່ນ ຫຼືວ່າເພິ່ນໄປຮັບຈ້າງຫຼົກມັນພີ່ນ້ອງເອີຍ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼື ຝັ່ງລາວ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງ. ມື້ນີ້ກໍມາທີ່ຮ້ານບ້ານກະປືພີ່ນ້ອງເອີຍ. ອັນນີ້ເທົ່າໃດ? ຫຶ? 22. ເອົາປ໋ອງໜຶ່ງ. ນ້ຳກ້ອນເທົ່າໃດ? ນ້ຳກ້ອນ 3000 ໄດ້ບໍ່? ຂາຍບໍ່? ເດີ ນ້ອງເພິ່ນໄປພຸ້ນແຫຼະ ພີ່ນ້ອງ ຫຼົກມັນ ແຕ່ວ່າສາຍແຊັດຖາມທາງ ດຽວບໍ່ຮູ້ກໍຊິໄດ້ຢຸດເວລາໂທຫານ້ອງເພິ່ນ ແຕ່ວ່າໂທລະສັບເຄື່ອງດຽວ. ຊື້ນ້ຳຫວານ. ຍັງບໍ່ທັນເອົານ້ຳຫວານຊ້ຳ ເອົາສີສົ້ມນີ້ແຫຼະ. ໂອເຄ ພີ່ນ້ອງ ດຽວໄປກັນເລີຍ. ວ່າຊິໄກເຕີບ ເພາະວ່າບໍ່ຖ່າຍກໍເປີດຄລິບທີ່ວ່າຊື້ໄປເລີຍພີ່ນ້ອງ ເພາະວ່າກະຊິໄດ້ໃຫ້ເບິ່ງພີ່ນ້ອງ ໄປເບິ່ງ ກໍຖ້າເສັ້ນທາງມັນຍາກ ເຮົາໃຊ້ກໍຊິໄດ້ຢຸດຄລິບພີ່ນ້ອງ ສວນມັນ ນ້ອງເພິ່ນໄປຮັບຈ້າງ ຮັບຈ້າງມັນ. ທາງ ແຊັດຖາມນ້ອງວ່າທາງເຂົ້າປ້ຳນ້ຳມັນບໍ່ ແລ້ວກະເຂົ້າໄປອີກໜ້ອຍໜຶ່ງກະລ້ຽວຊ້າຍ. ເສັ້ນທາງຄືຊິຍາກ. ຍາກສ່ຳໃດກໍໄປພີ່ນ້ອງ ເພື່ອໄປອັບເດດນ້ອງເພິ່ນລົກມັນເນາະ ຄັນເຄີຍໄປຈັກເທື່ອເດ້. ແຕ່ຖາມພີ່ນ້ອງວ່າໄປຮັບຈ້າງລົກມັນ ມື້ນີ້ກໍຄືຊິໄດ້ໄປເຈີນ້ອງເພິ່ນທີ່ສວນມັນ ລົກມັນ. ລ້ຽວຊ້າຍທາງນີ້ ຊິແມ່ນ ເຂົ້າໄປອີກໜ້ອຍໜຶ່ງ ເພິ່ນວ່າລ້ຽວຂວາ ບາດນີ້ກໍໄປຊື່ເລີຍ ເພິ່ນວ່າ. ນ້ອງຊາຍກໍຂັບມືດຽວເພິ່ນເລີຍ ຈັບກ້ອງ ຈັກຊິຮອດໃສພີ່ນ້ອງ. ກໍມີແຕ່ວ່າຊິຢຸດກ່ອນເດີພີ່ນ້ອງເດີ ເພາະວ່າມັນ ອັນນີ້ ຊ່າງພີ່ນ້ອງເອີຍ ມັນຂັບລົດຍາກ ເສັ້ນທາງມັນຍາກ ມັນຍາກແດ່ ແຕ່ວ່າເຂົ້າຢູ່ໃນພຸ້ນ ແຕ່ວ່າຕອນນີ້ກໍຍັງສະບາຍຢູ່ ນີ້ເຂົ້າໄປບໍ່ຍາກ ຂັບມືດຽວບໍ່ໄດ້ເນາະ. ຕົວນີ້ຍັງເຕັ້ນດຶງໆໆ ຫານ້ອງສະບາ ຫຼັງຈາກລົກມັນ ຊິເປັນ ຄືວ່າຄລິບແລກອີກທີ່ໄປຫານ້ອງເພິ່ນລົກມັນ. ໂອ້ ເສັ້ນທາງ ໂອ້ຍ ເສັ້ນທາງຍັງໄກ ໄກອີ່ຫຼີພີ່ນ້ອງເອີຍ ເສັ້ນທາງເຂົ້າມາພຸ້ນແຫຼະ ຍັງອີກດົນພຸ້ນແຫຼະເພິ່ນຊິຮອດເນາະ. ແຕ່ບ່າວຊາຍກໍຊິຖ່າຍບໍ່ໄດ້ພີ່ນ້ອງ ເພິ່ນດຽວຊິໄປເປີດພຸ້ນແຫຼະພີ່ນ້ອງ ຮອດສວນມັນພຸ້ນແຫຼະພີ່ນ້ອງ ຊິເປີດ ຢ້ານຂັບມືດຽວບໍ່ໄດ້. ໂອເຄພີ່ນ້ອງ ດຽວຕັດພາບໄປທີ່ວ່າບ່ອນລົກມັນເລີຍພີ່ນ້ອງ. ພີ່ນ້ອງ ພຸ້ນ ເພິ່ນເກັບມັນພີ່ນ້ອງ ກໍບໍ່ຫຼາຍ ສາມຄົນພີ່ນ້ອງ ເພິ່ນມາ ພຸ້ນ ເພິ່ນຍ່າງມາ. ໄດ້ ເມື່ອຍບໍ່? ເພິ່ນມາຮັບຈ້າງພີ່ນ້ອງ. ນີ້ກິນ ຊື້ນ້ຳຫວານມາໃຫ້ກິນ. ສະບາຍດີເດີນ້ອງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ນີ້ນ້ຳຫວານ. ທາງມັນຍາກກໍເລີຍມັດເອົາໜ້ອຍ ພໍໄດ້ຊື່ນໃຈ. ເອົາຈອກມາກິນເອົານະ ນ້ອງ. ຈອກ ໂອ້ຍ ນີ້ ຮ້ອນ. ຈັກໂມງເລີກນີ້? ເພິ່ນໃຫ້ມັນເຕັມລົດ 4 ໂມງ 5 ໂມງພຸ້ນແຫຼະ. ກິນເລີຍ ເພື່ອມີແຮງມີເຫື່ອລົກມັນຕໍ່. ມືບັກດຳໆ. ປົກກະຕິແລ້ວນ້ອງມາຈັກມື້ແລ້ວມານີ້? ສາມມື້ແຫຼະ. ສາມມື້ແລ້ວ? ໂດຍ. ອໍ ສາມມື້ກະເທົ່າໃດຄ່າແຮງ? ສາມມື້ກະ 300,000. ສາມມື້ກະ 300,000. ມື້ນີ້ກໍນຳມາຫານ້ອງເພິ່ນຢູ່ທີ່ສວນມັນທີ່ນ້ອງເພິ່ນໄປຮັບຈ້າງພີ່ນ້ອງເອີຍ. ກະຊື້ນ້ຳຫວານມາໃຫ້ນ້ອງເພິ່ນກິນ. ບໍ່ມີຫຍັງ ບ່າວໄຊກໍບໍ່ມີເງິນ ຈະອະໄລກໍບໍ່ມີເງິນໂລດນະ ພີ່ນ້ອງເອີຍ ກິນແກບຊ່ວງນີ້ກໍ ນ້ອງເພິ່ນກໍມາລົກມັນ ກໍເລີຍແຊັດຖາມວ່າມື້ຄືນນີ້ກະໄປກິນເຂົ້າກັບນ້ອງເພິ່ນ ກະ FC ຄອມເມັນຫຼາຍໆ ພີ່ນ້ອງເອີຍ ກະເຂົ້າມາຫານ້ອງເພິ່ນແດ່ ມາອັບເດດນ້ອງເພິ່ນ ແຕ່ຕອນນີ້ນ້ອງເພິ່ນມາລົກມັນ ກໍເລີຍມາອັບເດດຢູ່ສວນມັນເລີຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ຮ້ອນອີ່ຫຼີມື້ນີ້. ຮ້ອນນະ ອາກາດມັນຮ້ອນທາງນີ້. ແຊບຢູ່ບໍ່? ແຊບ. ຮ້ອນໆ ເຮັດວຽກເມື່ອຍໆເນາະ ກິນນ້ຳຫວານເຢັນໆ. ບ່າວໄຊບໍ່ກິນບໍ່? ມີຈອກອັນດຽວ ກິນກ່ອນກໍໄດ້ ດຽວກິນນຳຫຼັງ. ຊື້ມາກໍຊື້ມາເອງກໍກິນເອງ. ກິນນຳກັນ. ເພິ່ນບໍ່ຮ້າຍຕະວ່ານ້ອງມາພັກຄາວໜຶ່ງ? ບໍ່ ເພິ່ນບໍ່ຮ້າຍ ເພິ່ນໃຈດີ. ພັກຄາວໜຶ່ງກິນ ເພາະວ່າເພິ່ນກໍເຂົ້າໃຈວ່າມີທີມງານພວກອ້າຍມາຖ່າຍຄລິບ ເພິ່ນກໍຮູ້. ມາລົກມັນ ມື້ອື່ນ ຄັນບໍ່ແລ້ວມື້ອື່ນກໍໄດ້ມາຊ່ວຍ. ໂດຍ ມາລົກຈົນແລ້ວໝົດ. ປະມານວັນທິດຄືຊິແລ້ວ. ເພາະວ່າມື້ອື່ນເພິ່ນວ່າຊິເອົາຄົນມາເພີ່ມ. ມື້ນີ້ ເອົາໃຫ້ມັນແລ້ວເນາະ. ໂດຍ ມື້ນີ້ໄດ້ລົກແຕ່ສາມຄົນ ສາມມື້ແລ້ວເຮັດວຽກຢູ່ສາມຄົນ. ມື້ນີ້ບໍ່ຮູ້ຊິໄປໃສ ກໍເລີຍເຂົ້າມາຫານ້ອງ ເພາະວ່າຢາກເຫັນບ່ອນນ້ອງລົກມັນນະ ວ່າເປັນຈັ່ງໃດ ກໍໄດ້ມາຮອດແລ້ວເດີ. ກິນບໍ່? ບໍ່ເອົາຫຼາຍ ໜ້ອຍໜຶ່ງກໍພໍ ກິນໄດ້ບໍ່ຫຼາຍພີ່ນ້ອງເອີຍ ນ້ຳ ໂອ້ ພັນຕົກ. ອັນນັ້ນບໍ່ໄດ້ໃຫ້ ຈັກໜ້ອຍ ຈັກໜ້ອຍໄປໃຫ້ເພິ່ນ. ໂດຍ. ເຈົ້າຂອງສວນເພິ່ນໃຈດີ. ກໍໃຄແດ່ ກິນໄດ້ຫຍັງກິນ? ກິນຊຸບຜັກ. ຊຸບຜັກ. ໂດຍ. ອາຫານຊຸບຜັກລາວ. ໂດຍ. ກິນຊຸບຜັກ ຊຸບອັນນີ້ໄປ. ພັກຜ່ອນກ່ອນບໍ່? ບັນຍາກາດພີ່ນ້ອງເອີຍ ຕົ້ນໄມ້ ບ່ອນທີ່ນ້ອງເພິ່ນມາ ກໍມາ ເພື່ອຊິໄດ້ວັນໜຶ່ງເນາະ. ໂດຍ. ໝົດມື້ຈັກຊົ່ວໂມງເຮັດນີ້ ມີຮອດ ນ້ອງມາຕອນເຊົ້າ 7 ໂມງ. 7 ໂມງ. ໂດຍ. ເພື່ອໄດ້ເຮັດວຽກກະແນວເຈົ້າຂອງເພິ່ນບໍ່ທັນໄດ້ກິນເຂົ້າ ກະພຸ້ນແຫຼະ 7 ໂມງ 8 ໂມງໄດ້ເຮັດວຽກ. ພໍດີສວຍເນາະ. ໂດຍ. ຜັກເດ? ພັກ 11 ໂມງເຄິ່ງ. ອໍ 11 ໂມງເຄິ່ງ ນີ້ກະຈັກໂມງລົງ? ກະ 2 ໂມງ 2 ໂມງ 3 ໂມງ. ລົງຕັ້ງແຕ່ຕອນ 1 ໂມງ 30. ພໍດີອ້າຍມາກໍເລີຍອອກມາ. ກໍບາງທີກໍຊິລຸກຊ່ວຍເພິ່ນເລີຍ ກະເທີນມານະ ກໍລຸກຊ່ວຍນ້ອງບຸດນັ້ນແຫຼະ ເພິ່ນໃຫ້ເທົ່າໃດກໍເອົາ. ແຕ່ວ່ານ້ຳກ້ອນນີ້ລະລາຍເດ້ພີ່ນ້ອງເອີຍ ເພາະວ່າບໍ່ມີຖັງເນາະ. ໂດຍ. ລະລາຍແລ້ວເດ້ນີ້. ກໍມາຊື້ນ້ຳອອກນ້ຳຫວານມາໃຫ້ ບໍ່ມີຫຍັງພີ່ນ້ອງເອີຍ ມື້ນີ້ມາ ສະຫຼຸບແລ້ວກໍມາເບິ່ງທາງນ້ອງເພິ່ນ ອັນນີ້ນີ້ແຫຼະ ລົກມັນ ເກັບມັນ ແຕ່ວ່າພັກດົນບໍ່ໄດ້ ໄປເກັບກ່ອນບໍ່? ໄດ້ ເພິ່ນບໍ່ໃຫ້. ແຕ່ວ່າເພິ່ນບອກ ບອກເພິ່ນແລ້ວບໍ່? ໂດຍ. ບອກເພິ່ນແລ້ວ ຈັກໜ້ອຍຈຶ່ງໄປ. ເພິ່ນວ່າ ບາງທີ ກໍ ບ່າວໄຊກໍຊິໄປຄືກັນ. ເຈົ້າຂອງເພິ່ນໃຈດີ. ບໍ່ມີຫຍັງພີ່ນ້ອງເອີຍ ມາຫຼິ້ນມາທ່ຽວ ຖືວ່າມາຫາທາງນ້ອງເພິ່ນນີ້ແຫຼະ ຢູ່ສວນມັນ ເຫັນແນວ ເພາະວ່າຖາມນ້ອງເພິ່ນວ່າໄປໃສ ໄປໃສ ນ້ອງເພິ່ນວ່າກໍມີແຕ່ໄປລົກມັນນະ ກໍເລີຍຢາກມາເບິ່ງວ່າລົກມັນຢູ່ໃສ. ໄກເດ້ ໄກເດ້ ເຂົາໃສ່ຈົນບໍ່ເປັນ ຖ່າຍເຂົ້າມາໜ້ອຍໜຶ່ງ ໄດ້ຖ່າຍພຽງອັນນັ້ນ ອີສັງ ກໍໄມ້ສອງໄຜ່. ຖ່າຍມື້ດຽວບໍ່ເປັນ ກໍເລີຍຢຸດ ກໍເລີຍມາຖ່າຍຢູ່ນີ້ຕໍ່ເລີຍພີ່ນ້ອງ. ອັນນັ້ນຖ່າຍບໍ່ໄດ້ນະ ຂັບບໍ່ເປັນຕິ ມື້ດຽວ ທາງມັນຍາກເຂົ້າມາ. ໂດຍ ມື້ໜຶ່ງຂັບ ມື້ໜຶ່ງຖ່າຍ ບໍ່ເປັນອີກ. ສາມມື້ນີ້ເຮັດວຽກມານີ້ຕັ້ງຮ້ອນອີ່ຫຼີ. ສາມມື້ຮ້ອນ. ໂດຍ. ກາງຄືນນີ້ຍັງກະຮ້ອນ ແບບມັນຮ້ອນແບບຈັກແນວໃດຢູ່ ຮ້ອນອີ່ຫຼີອີ່ຫຼໍ. ໂອເຄ ມັນຊິຍືດຊິຍາວ ເພາະວ່າທາງນ້ອງເພິ່ນກໍຊິເຮັດວຽກພີ່ນ້ອງເອີຍ. ທາງບ່າວຊາຍກໍບາງທີກໍຊິຊ່ວຍ ບາງທີກໍຊິອອກເມືອພີ່ນ້ອງ ເພາະວ່າມາເບິ່ງນ້ອງເພິ່ນ ກໍຊື້ນ້ຳຫວານມາໃຫ້ ບາງທີກໍຊິຊ່ວຍນ້ອງເພິ່ນ ຊ່ວຍນ້ອງເພິ່ນ ອັນຮັບຈ້າງແຫຼະພີ່ນ້ອງເອີຍ. ອັນນັ້ນເຈົ້າຂອງເພິ່ນໃຫ້ເທົ່າໃດກໍເອົາພີ່ນ້ອງ ໃຫ້ເພິ່ນ ໃຫ້ທາງນ້ອງເພິ່ນນະ. ໂອເຄ ມີແຕ່ຈັ່ງຊັ້ນເດີ. ໂດຍ. ກໍບ່າວໄຊກໍຊິໄດ້ຈົບຄລິບກ່ອນພີ່ນ້ອງ ມາໃໝ່ ກໍຊິຈົບຄລິບໄປກ່ອນ ເພາະວ່ານ້ອງເພິ່ນກໍຊິໄດ້ອັນນັ້ນ ລົກມັນ ຢ້ານມັນດົນທີ ເພາະວ່າຢ້ານເຈົ້າຂອງເພິ່ນອັນນັ້ນແຫຼະ ກໍເກງໃຈເຈົ້າຂອງເພິ່ນແດ່ພີ່ນ້ອງ. ໂອເຄພີ່ນ້ອງ ທາງບ່າວຊາຍກໍຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ ມີແຕ່ວ່າ ຫຼືວ່າພໍ້ກັນຄລິບໜ້າ ຫຼືວ່າ EP ໜ້າອີກພີ່ນ້ອງ ຫຼືວ່າຕອນແລງ ຫຼືວ່າຕອນເຢັນນີ້ ບາງທີກໍຊິເຂົ້າໄປອັບເດດທາງນ້ອງເພິ່ນອີກ ເພາະວ່າທາງນ້ອງເພິ່ນເມືອ ບ່າວຊາຍຍັງບໍ່ທັນເມືອ ຕອນນີ້ກໍອັບເດດທາງນ້ອງເພິ່ນຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ເພາະວ່າບາງທີກໍຊິອັບໃຫ້ນ້ອງເພິ່ນເຫັນ ບາງທີກໍຕອນແລງຊິຖ່າຍນ້ອງເພິ່ນອີກພີ່ນ້ອງເອີຍ. ກໍຊິເຂົ້າມາຫານ້ອງເພິ່ນບ່ອຍໆ ຕາມທີ່ FC ຫຼືວ່າພໍ່ແມ່ FC ຄອມເມັນໄວ້ພີ່ນ້ອງເອີຍ. ໂອເຄພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ. ຄລິບນີ້ບ່າວຊາຍກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງ. ກໍພໍ້ກັນໃໝ່ຄລິບໜ້າ ກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ມີແຕ່ບາຍບາຍ.